ຢູ່ນຳເຈົ້າເບິດເລີຍບໍ່ລູກເຈົ້າ? ແມ່ນ. ອໍ ອັນຕອນນີ້ຢູ່ນຳແມ່ເຖົ້າພໍ່ເຖົ້າຢູ່ບ້ານພຸ້ນ. ຢູ່ບ້ານ ອັນຫຼວງພະບາງ. ເອົາ ຢູ່ຫຼວງພະບາງພຸ້ນ. ແມ່ນ ອັນຊື່ບ້ານ ບ້ານຜັກເກັ່ງໃຫຍ່ ແລ້ວ ໂອ້ ແຂວງຫຼວງພະບາງ. ເຈົ້າຫາບໍ່ໄດ້ແມ່ນຄົນບ້ານນີ້ບໍ່? ແມ່ນ. ມາເປັນໄພເພິ່ນ. ໂດຍ. ໂອ້ ມາເປັນໄພ ຄືວ່າມາເອົາຜົວຢູ່. ເປັນແນວໃດ ທາງແມ່ຜູ້ ຫຼັງຈາກທີ່ວ່າຮູ້ວ່າລູກຊາຍຕິດຖ້ຳມື້ນັ້ນ ຄວາມຮູ້ສຶກ? ໄປພ້ອມບາເບ້ ຝົນຕົກ ແທ້ວ່າບອກບໍ່ໃຫ້ມັນໄປ ບໍ່ໄປນະ ຈັກໜ້ອຍນ້ຳຊິເຕັມຮູຫັ້ນ ເຈົ້າຊິບໍ່ຊ່າງອອກ ຫັ້ນວ່າແນວນັ້ນ. ແມ່ ເຮົາຊິໄປເບິ່ງ ຄັນເປັນຂ່າວແລ້ວຊິເຂົ້າ ບໍ່ເຂົ້າແລ້ວຊິເມືອ ມັນວ່າແນວນັ້ນ. ຕອບເຮົາ ເຮົາກໍບໍ່ໄດ້ເວົ້າເລີຍແຫຼະ. ຄືແມ່ເຮົາກໍບໍ່ໄດ້ຢາກໃຫ້ໄປບໍ? ບໍ່ໃຫ້ມັນ ມາພີ້ ມາດ້ວຍໃຈພີ່ນ້ອງເນາະ. ມີແຕ່ວ່າເອົາເງິນໄວ້ໃຫ້ຊື້ປາແດກແປ້ງນົວເດີ ເງິນເຮົາເອງເດີ. ໂດຍ ຂອບໃຈ. ໂດຍ ສູ້ໆເດີ ຈັ່ງໃດກໍເດີ ແມ່ຕູ້ກໍສູ້ໆເດີ. ເຈົ້າ. ດຽວຊິເຂົ້າມາຢ້ຽມດຸຢູ່ດອກ ມື້ອື່ນກໍຍັງຊິເຂົ້າມາຢູ່ເດີ. ເອົາ ໄປພີ່ນ້ອງໄປ ຕອນນີ້ກະເປັນເວລາເກືອບ 7 ໂມງແລ້ວເນາະ ເລີ່ມຄ່ຳແລ້ວພີ່ນ້ອງ. ໂທ້ ນີ້ກໍເປັນໝູ່ບ້ານ ໝູ່ບ້ານສາວພອນ ແລະກໍບ້ານສາວຫຍັງຄົນໜຶ່ງ ພີ່ນ້ອງ ລືມຊື່ແລ້ວ. ພີ່ນ້ອງ ໃສ່ໄປບ້ານສາວພອນມາ ນີ້ຊິມາແວະຢ້ຽມບ້ານເຮືອນຂອງສາວຜູ້ທີ່ວ່າໜຶ່ງໃນສອງຄົນທີ່ວ່າຜົວເພິ່ນຕິດຖ້ຳຫັ້ນນະ ພີ່ນ້ອງເນາະ. ພີ່ນ້ອງເອີຍ ນີ້ເປັນໝູ່ບ້ານ ບັນຍາກາດໝູ່ບ້ານເພິ່ນກໍປະມານນີ້ເນາະ ຕອນຊິແລງໆ ພີ່ນ້ອງເອີຍ. ເພິ່ນຢູ່ເຮືອນຢູ່ບໍ່ເລີຍ ເນາະ ເພິ່ນໄປວຽກໄປງານເພິ່ນບໍ່ຈັກ ພີ່ນ້ອງເນາະ. ນີ້ກໍເປັນເຮືອນຊານຂອງສາວຫຍັງ ພີ່ນ້ອງ ລືມຊື່ ນ້ອງໃສ່ກໍໄດ້ເນາະ. ເອົາ ກ່ອນອື່ນເບິດກໍກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ຢູ່ສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ໂອ້ ຫອບ ພີ່ນ້ອງ ຍ່າງມາເຮືອນສາວພອນໄກເຕີບເລື່ອງເນາະ. ເພາະທາງອ້າຍເພິ່ນຢູ່ພຸ້ນ ພີ່ນ້ອງເນາະ ເຮົາມາໃສ່ອອກມາຖ່າຍພີ້ຖ່າຍ ພີ່ນ້ອງເອີຍ. ມາສຳພາດສາວຜູ້ໜຶ່ງຫັ້ນແຫຼະ ຄັ້ງແລກເນາະ. ເປັນຈັ່ງໃດ ເພິ່ນຢູ່ຢູ່ບໍ່? ສາວນະ ເພິ່ນຢູ່ຢູ່ບໍ່ເອື້ອຍ? ສາວຫຍັງເກາະ ທີ່ວ່າຜົວເພິ່ນຕິດຖ້ຳຫັ້ນນະ. ໂອ້ ລາວໄປຊື້ໄກ່ເດ້. ໄປຊື້ໄກ່. ໂດຍ. ອໍ ໄປດົນແລ້ວບໍ່? ໄປ ໂອເຄ ດຽວຊິຖ້າເພິ່ນຊະ. ໄປຊື້ໄກ່ມາເຮັດກິນແລງບໍ່? ຊື້ໄກ່ມາເຮັດອັນນັ້ນ ມື້ອື່ນ ມື້ອື່ນເຂົາຊິເຮັດອັນນ້ຳຫີນ. ໂອ້ ຊິເຮັດອັນກ່ຽວກັບ ແຂນທີ່ເຂົາເຂົ້າອັນ ທີ່ວ່າຄົນຕິດຖ້ຳນະບໍ່? ໂອ້ ຍັງຊິເຮັດພິທີອີກຢູ່. ໂດຍ. ໂອ້ ເວົ້າງ່າຍໆ ກໍເພິ່ນຍັງພະຍາຍາມຢູ່ເນາະ ພະຍາຍາມຊ່ວຍໄດ້ພີ່ນ້ອງ ເລື່ອງທາງຕາບໍ່ເຫັນບໍ່? ໂດຍ. ໄປຊື້ໄກ່ມາຕຽມໄວ້ມື້ອື່ນ. ໂດຍ. ໂອ້ ໃຊ່ ອັນນັ້ນແມ່ເພິ່ນບໍ່? ໂດຍ ອັນນັ້ນເປັນແມ່. ເຈົ້າເດ້ສະ ເປັນຫຍັງ? ເປັນ ຂ້ອຍເປັນນ້ອງສາວ. ເປັນນ້ອງສາວຜູ້ອ້າຍຜູ້ຕິດຖ້ຳບໍ່? ແມ່ນ. ນີ້ພີ່ນ້ອງເອີຍ ມາແລ້ວ ນີ້ເປັນນ້ອງສາວເພິ່ນ. ເຈົ້າຊື່ແນວໃດສະ? ຊື່ປິນ. ສາວປິນ. ອ້າວ ຜູ້ນັ້ນເດ້ສະ? ອັນນັ້ນກໍຊື່ປິນຄືກັນ. ປິນຄືກັນ. ຄິດວ່າງົງເດ້ ບໍ່ແມ່ນຫຍັງກິນນີ້ເພິ່ນ ສຳພາດຜູ້ໜຶ່ງຊື່ປິນ ແຕ່ວ່າຄືວ່າຄົນລະຄົນ ສາວອີກຜູ້ນີ້ກໍຊື່ປິນຫັ້ນນະພີ່ນ້ອງ. ເອົາ ນີ້ພີ່ນ້ອງເນາະ. ເອົາ ສະບາຍດີເດີເອີຍ. ສະບາຍດີ. ເຈົ້າເອື້ອຍເຈົ້ານ້ອງພີ່ນ້ອງເນາະ. ສະບາຍດີ ສະບາຍດີ. ພາກັນໄປຊື້ໄກ່ຊື້ກາບໍ່? ແມ່ນ. ຄືມື້ອື່ນນີ້ຊິເຮັດແບບໃດ? ເອົາແບບຄ່າວໆກໍໄດ້ ແບບຄ່າວໆກໍໄດ້. ອັນນີ້ນີ້ຜູ້ເປັນເມຍເນາະ ສາວປິນ ແມ່ນ ຄືວ່າສອງຄົນທີ່ວ່າຜົວລາວຕິດຖ້ຳຫັ້ນແຫຼະພີ່ນ້ອງເນາະ. ແມ່ນ. ຄືຍັງມີຄວາມເຊື່ອຢູ່ເນາະ ແບບວ່າເລື່ອງທາງຕາບໍ່ເຫັນ ແຕ່ຊື້ມາ ເພິ່ນໃຫ້ໄປເຮັດແນວໃດຊະ ບອກໄດ້ຢູ່ບໍ່? ອັນເພິ່ນບອກເຮັດຫຍັງເຮັດນີ້ ເຮົາກໍເຮັດໄປໝົດ. ຮະ? ເຮັດຫຍັງເຮັດນີ້ ເຮົາກໍເຮັດໄປໝົດ ແລ້ວເຂົາບອກແນວໃດ ເຮົາກໍເຮັດໄປໝົດນະ. ອັນນີ້ຄືມີຄົນບອກມາບໍ່? ແມ່ນ. ໂອ້ ແລ້ວຊິໄປລອງເບິ່ງອີກເນາະ. ແມ່ນ. ໂອເຄ ໂອເຄ. ນັ່ງລົມກັນກ່ອນບໍ່? ນັ່ງໃສ ນັ່ງ ອັນ ເຂົານັ່ງຢູ່ເຮືອນນະ. ໃນເຮືອນບໍ່? ໄດ້ກໍໄດ້ ກໍຢູ່ນອກກໍໄດ້ບໍ່? ບ່ອນໃດກໍໄດ້. ຢູ່ນອກບໍ່ມີຕັ່ງນັ່ງ. ເຂົານັ່ງຢູ່ໃນ ໂດຍ ໃນກໍໄດ້ປະ. ເອີຍ ເອີຍ ໂອ້ ດອກກົວ ຂຶ້ນເຮືອນແດ່ເດີ. ຂຶ້ນເຮືອນຂຶ້ນຊານ. ຜູ້ນີ້ຈະພໍ່ຕູ້ບໍ່? ພໍ່ເຖົ້າບໍ່? ແມ່ນ ອັນ ພໍ່ປູ່ ພໍ່ປູ່ເນາະ. ແມ່ນ ພໍ່ເຖົ້າ ພໍ່ປູ່ເພິ່ນໜ້ອຍ. ເດັກມັນຈັ່ງໃດພີ່ນ້ອງ ແສງ ແສງໃຫ້ມັນແຈ້ງ. ໂອເຄ ໂອເຄ ທາງນີ້ກໍໄດ້. ໂອ້ຍ ພີ່ນ້ອງເອີຍ ອັນນີ້ຄືສາວປິນພີ່ນ້ອງເນາະ. ແລະ ຜົວເຈົ້າເພິ່ນຊື່ໃດເກາະ? ຊື່ບຸນລັບ. ບຸນລັບ. ແມ່ນ. ຈັກປີກໍຜົວເຈົ້ານະ? ໄດ້ 33 ປີ. 33. ແມ່ນ. ເຈົ້າເດ້ສະ? 20 ປີ. 20 ປີ. ໂອ້ ລື່ນກັນ 13 ປີພຸ້ນນະ. ແມ່ນ. ໂອ້ ຕາມສະບາຍເລີຍ ນັ່ງອັນໃດກໍໄດ້ ຕາມສະບາຍ. ໂອ້ ລື່ນກັນ 10 ປາຍປີ ສະແດງວ່າໄດ້ຜົວເດັກນ້ອຍໄດ໋ນີ້ເນາະ. ທາງອ້າຍເພິ່ນພີ່ນ້ອງເອີຍ. ມີລູກມີເຕົ້ານຳກັນລະບໍ່? ແມ່ນ ມີສອງຄົນ. ມີລູກສອງຄົນແລ້ວ. ໂດຍ. ໂອ້ ຜູ້ໃຫຍ່ຈັກປີລະຊະ? ອັນ 2 ປີປາຍ. ຜູ້ໃຫຍ່ 2 ປີປາຍ. ຜູ້ນ້ອຍເດ້ຊະ? ແມ່ນ ນັບຖືພາໄດ້ 3 ເດືອນ. ເອົ້າ ຜູ້ນ້ອຍຍັງຢູ່ໃນທ້ອງຢູ່? ແມ່ນ. ໂອ້ ຜູ້ນ້ອຍຫັ້ນຍັງຢູ່ໃນທ້ອງ 3 ເດືອນປັດຈຸບັນນີ້. ໂດຍ. ໂອ້ ຄິດວ່າເປັນອັນນັ້ນເບິດແລ້ວ ເປັນບ່າວເປັນໃຫຍ່ເບິດແລ້ວຊະດອກ. ຢູ່ນຳເຈົ້າເບິດເລີຍບໍ່ລູກເຈົ້າ? ແມ່ນ. ອໍ. ອັນຕອນນີ້ຢູ່ນຳແມ່ເຖົ້າພໍ່ເຖົ້າຢູ່ບ້ານພຸ້ນ. ຢູ່ບ້ານ ອັນຫຼວງພະບາງ. ອໍ ຢູ່ຫຼວງພະບາງພຸ້ນ. ແມ່ນ ອັນຊື່ບ້ານ ບ້ານຜັກເກັງໃຫຍ່ ແລ້ວ ໂອ້ ແຂວງຫຼວງພະບາງ. ເຈົ້າຫາບໍ່ໄດ້ແມ່ນຄົນບ້ານນີ້ບໍ່? ແມ່ນ. ມາເປັນໄພ້ເພິ່ນ. ໂດຍ. ໂອ້ ມາເປັນໄພ້ ຄືວ່າມາເອົາຜົວຢູ່ບ້ານນີ້ເນາະ. ແມ່ນ. ອັນນີ້ບ້ານຫຍັງເອີຍ? ນ້ຳພາໃຫຍ່. ນ້ຳທາໃຫຍ່. ນ້ຳພາ. ນ້ຳພາ. ແມ່ນ. ນ້ຳພາໃຫຍ່. ຄິດວ່າຄົນຢູ່ນີ້ຊະດອກ. ບໍ່ແມ່ນ. ຄົນຫຼວງພະບາງພຸ້ນນະ. ແມ່ນ. ໂອເຄ ມາເຈີກັນໄດ້ແນວໃດຊະ? ອັນລາວມາຫຼິ້ນຢູ່ເຮືອນໝູ່ລາວ ລາວກະເລີຍເຈີກັນ. ໂອ້. ລາວມີໝູ່ຢູ່ບ້ານນຳນ້ອງ. ຄືທາງຜົວເຈົ້າຫາເພິ່ນກະຕິດພ້ອມກັນກັບຜົວອັນສາວພອນນະບໍ່? ແມ່ນ. ມື້ດຽວກັນເລີຍເນາະ? ແມ່ນ ມື້ດຽວກັນ. ມື້ດຽວກັນພີ່ນ້ອງເອີຍ. ເພິ່ນເປັນໝູ່ກັນບໍ່? ແມ່ນ ເປັນໝູ່ກັນ. ໝູ່ກັນນີ້. ໂດຍ. ເພິ່ນກໍເຄີຍແບບເຄີຍເຂົ້າໄປຕະຫຼອດບໍ່? ບໍ່ ລາວບໍ່ເຄີຍໄປຈັກເທື່ອ ມີຜົວສາວພອນຫັ້ນ ຜົວນ້ອງພອນຫັ້ນໄປ ລາວບໍ່ເຄີຍໄປຈັກເທື່ອ. ຄືຜົວເຈົ້າຫາຍັງບໍ່ເຄີຍເຂົ້າໄປຈັກເທື່ອ? ແມ່ນ. ເປັນຄັ້ງແລກ? ແມ່ນ ເປັນຄັ້ງແລກອັນລາວເຂົ້າໄປຫັ້ນ. ເປັນຄັ້ງແລກທີ່ວ່າເຂົ້າໄປຫາຄຳ ຳຫັ້ນແຫຼະເນາະ. ແມ່ນ ຫາຄຳໃນຖ້ຳ ພີ່ນ້ອງເອີຍ ກະໂຊກຮ້າຍຊ້ຳເນາະ ໄປຕິດຢູ່ໃນຖ້ຳ ພີ່ນ້ອງເອີຍ. ເປັນແນວໃດຊະ ຄວາມຮູ້ສຶກຫຼັງຈາກທີ່ວ່າມື້ນັ້ນທີ່ເຈົ້າຮູ້ວ່າຜົວຕິດຖ້ຳ? ກໍຮູ້ສຶກເສົ້າເສຍໃຈນີ້ແຫຼະ. ຄືມື້ທີ່ວ່າຜົວຕິດຖ້ຳ ເຈົ້າກໍຢູ່ນຳກັນນີ້ບໍ່? ບໍ່ ບໍ່ໄດ້ຢູ່ ນອນຢູ່ບ້ານນ້ອງພຸ້ນ ລາວມາເຮັດວຽກຢູ່ນີ້. ຄືເຈົ້າຫາກໍຢູ່ບ້ານແມ່ບ້ານພໍ່ພຸ້ນເນາະ ຢູ່ພຸ້ນ. ແມ່ນ ແຕ່ຜົວຫາມາຢູ່ພີ້. ແມ່ນ ແຕ່ວ່າເພິ່ນມາຫາເງິນວ່າຊັ້ນຊະ. ມາຊອກເຮັດວຽກຢູ່ນີ້ແຫຼະ. ເປັນຈັ່ງໃດ ແລ້ວກະພໍຮູ້ວ່າຜົວນັ້ນ ແລ້ວກະມາພີ້ບໍ່? ແມ່ນ ເຈົ້າມາມື້ໃດຊະ ເຈົ້າມາ? ເຮົາມາມື້ວັນທິດ ວັນທີ 24. ໂອ້ ຫາກະມາວັນທີ 24 ນີ້. ແມ່ນ ແລ້ວກະຈົນຮອດປັດຈຸບັນເລີຍບໍ່? ແມ່ນ. ໂອ້ ໂອເຄ ໂອເຄ ມານັ່ງນຳກັນພີ້ກໍໄດ້ມາ. ອອກກ້ອງໄດ້ຢູ່ບໍ່? ຮະ? ມັນກໍອອກກ້ອງບໍ່? ໃຫ້ເພິ່ນສະບາຍ ເພິ່ນເວົ້າບໍ່ດີ. ໂອເຄ ໂອເຄຊະ ເພາະວ່າຜູ້ປິ່ນຄືກັນພີ່ນ້ອງເນາະ. ແມ່ນ ຜູ້ນ້ອງຜູ້ທີ່ເພິ່ນຕິດຖ້ຳກໍຊື່ປິ່ນ ພີ່ນ້ອງເອີຍ. ຜູ້ເມຍເພິ່ນກໍຊື່ປິ່ນ ແລ້ວຜູ້ຊາຍກໍຈົນວ່າຫຼົງເມື່ອກີ້ນີ້. ຮູ້ຈັກເຮົາຢູ່ບໍ່? ບໍ່ ບໍ່ຮູ້. ເຮົາຊື່ໄຊເດີ. ໂດຍ ຊື່ໄຊ. ກໍມາກັນນຳກັນກັບເຂົາໄອ້ຕຽງເພິ່ນຫັ້ນແຫຼະ. ພີ່ນ້ອງເອີຍເນາະ ວ່າແນວໃດ ຄືເພິ່ນຕິດນີ້ກະ ຕິດຖ້ຳນີ້ຊິຮອດເດືອນແລ້ວເນາະ. ມື້ອື່ນກໍຮອດເດືອນ ເຕັມເດືອນມື້ອື່ນ. ມື້ອື່ນນີ້ຮອດກຳນົດ ພີ່ນ້ອງເອີຍ. ຮອດກຳນົດຄົບ 1 ເດືອນເຕັມ ພີ່ນ້ອງເນາະ. ຄືແບບວ່າເລື່ອງທາງຕາບໍ່ເຫັນອີ່ຫຍັງນີ້ກະເຮັດມາຫຼາຍແລ້ວບໍ່? ແມ່ນ ເຮັດມາຫຼາຍແລ້ວ. ເຮັດມາຫຼາຍທາງຫຼາຍຢ່າງແລ້ວເນາະ. ແມ່ນ. ຈົນ ແຕ່ກໍຍັງບໍ່ເຫັນເນາະ. ແລ້ວມື້ອື່ນນີ້ກະຊິໄປເຮັດອີກເນາະ. ມື້ອື່ນເຂົາຊິເຮັດອັນ ອີ່ຫຍັງ ຄືໝໍນະ ເຮັດມັດແຂນ ເຮັດອັນມັດ ຄຳຫັ້ນນະ ເຮັດຈຸດເຂົ້າໄປຊອກເຂົາຫັ້ນນະ. ໂອ້ ມື້ອື່ນນີ້ຊິໄປເຮັດພິທີຜູກແຂນ. ແມ່ນ. ໂອ້ ເຮັດຢູ່ບ້ານນີ້ ອັນຜູ້ເຂົ້າຖ້ຳໄປຊ່ວຍເຂົາເຈົ້ານີ້ເຂົ້າຖ້ຳ. ໂອເຄ ແລ້ວຈະເຮັດ ຜູ້ທີ່ເວົ້າງ່າຍໆກໍກູ້ໄພເນາະ. ແມ່ນ. ພວກກູ້ໄພກັບພວກຫຍັງຫັ້ນແຫຼະ ພີ່ນ້ອງເອີຍ. ແຕ່ວ່າຄົນໃນບ້ານນີ້ບໍ່? ເປັນຄົນໃນບ້ານນີ້? ແມ່ນ ບໍ່ແມ່ນ ຄົນໃນບ້ານນີ້ ເຂົາໄປຊ່ວຍເຂົາໄປຊອກຢູ່ຖ້ຳຫັ້ນແຫຼະ. ແບບວ່າຄົນໃນບ້ານເຂົາໄປຊ່ອຍໃນຖ້ຳ. ແມ່ນ. ແລ້ວກໍເລີຍເຮັດຜູກແຂນໃຫ້ເພິ່ນ. ແມ່ນ. ຄິດວ່າຍັງຊິໄປເຮັດຢູ່ຖ້ຳ ບໍ່ແມ່ນເນາະ. ບໍ່. ໂອເຄ ໂອເຄຊະ. ຈັກຄົນນະ ເພິ່ນ ຄົນໃນບ້ານເພິ່ນເຂົ້າໄປ? ກໍຫຼາຍຄົນ. ຫຼາຍບໍ່? ເຂົາໄປຊອກກໍຫຼາຍຄົນ ເຂົາກໍຊ່ວຍກັນໄປຊອກ. ທາງແມ່ລາວກໍໄດ້ ພີ່ນ້ອງເອີຍ. ແມ່ຕູ້ ມານັ່ງພີ້ ມານັ່ງນຳລູກໃພ້ພີ້ມາ. ມານັ່ງພີ້ແດ່ແປັບໜຶ່ງ. ອັນນີ້ຄືແມ່ເພິ່ນເນາະ. ແມ່ນ. ແມ່ອ້າຍຜູ້ທີ່ເພິ່ນຕິດຖ້ຳ ພີ່ນ້ອງເອີຍ. ສະບາຍດີເດີຕູ້ເດີ. ສະບາຍດີ. ແມ່ຕູ້ຊື່ຫຍັງເກາະ? ນາງຊື່ນ. ນາງຊື່ນ. ເຈົ້າ. ຈັກປີແລ້ວ? ໂອ້ 60 ປາຍແລ້ວ. ໂອ້ ຄືເຮືອນນີ້ນີ້ເປັນເຮືອນຂອງແມ່ເນາະ. ເຈົ້າ. ໂອ້ ຢ້ານວ່າເຮືອນລູກຊົງລູກຊາຍ ບໍ່ແມ່ນ. ລູກຊາຍໄປຢູ່ນຳລູກເຂີຍຢູ່ພຸ້ນ. ຄືລູກຊາຍຫັ້ນ ອັນເອົາເມຍແລ້ວກໍໄປຢູ່ນຳເມຍ. ເອີ ແຕ່ຄືເພິ່ນມານີ້ ເພິ່ນມາຫາເງິນຊື່ໆ ແມ່ນບໍ່? ແມ່ນ. ໂອ້ ມາຫາເງິນ ພີ່ນ້ອງເອີຍ ມາຫາເງິນຫາຄຳ ມາຫາເຮັດວຽກຫັ້ນແຫຼະ. ແຕ່ວ່າໂຊກບໍ່ເຂົ້າຂ້າງເນາະ. ເຈົ້າ. ປົກກະຕິເພິ່ນເຮັດວຽກຢູ່ໃສຊະ? ເຮັດວຽກຢູ່ພູກອງເຂົ້າ. ຢູ່ພູກອງເຂົ້າ. ຢູ່ບ້ານນີ້ນີ້ບໍ່? ແມ່ນ. ອໍ. ເຮັດວຽກອັນນັ້ນແລ້ວ ເຂົາເຈົ້າພັກວຽກແລ້ວບໍ່ມີເງິນຈ່າຍ ເຂົາເຈົ້າພັກດົນບໍ່ມີເງິນຈ່າຍແລ້ວ ໝູ່ກໍຊວນໄປເຂົ້າຖ້ຳ ລາວກໍເລີຍເຂົ້າໄປນຳໝູ່. ບໍ່ເຄີຍໄປຈັກເທື່ອເນາະ. ຄືວ່າງ່າຍໆກໍບໍ່ມີເງິນນະ ຊື້ຢູ່ຊື້ກິນເນາະ. ແມ່ນ ໄປຫາເງິນ. ອໍ ຈະວ່າມັນບໍ່ມີເງິນຈ່າຍຄ່າຫຍັງເກາະ? ບໍ່ມີເງິນໃຊ້ຈ່າຍຢູ່ບ້ານ. ໂອ້ ລາວເຂົ້າໄປ. ຢ້ານວ່າ ເວົ້າຂໍໂທດນຳພີ່ນ້ອງ ຢ້ານແບບວ່າມີໜີ້ມີສິນຫາ ບໍ່ມີບໍ່? ບໍ່ມີ. ໂອ້ ໂອເຄ ໂອເຄ. ຫາໃຫ້ຄອບຄົວ ບັດນີ້ດູລູກ. ເວົ້າງ່າຍໆກໍໄປຫາເງິນໄວ້ໃຊ້ຄອບຄົວແຫຼະເນາະ ໃຊ້ຈ່າຍຄອບຄົວ. ເປັນໃດທາງແມ່ຜູ້ ຫຼັງຈາກທີ່ວ່າຮູ້ວ່າລູກຊາຍຕິດຖ້ຳມື້ນັ້ນ ຄວາມຮູ້ສຶກ? ໄປພ້ອມບາເບ້. ຝົນຕົກ ແທ້ວ່າບອກບໍ່ໃຫ້ມັນໄປ ບໍ່ໄປນະ ຈັກໜ່ອຍນ້ຳຊິເຕັມຮູຫັ້ນ ເຈົ້າຈະບໍ່ຊ່າງອອກ ຫັ້ນວ່າແນວນັ້ນ. ແມ່ ເຮົາຈະໄປເບິ່ງ ຄັນເປັນຂ່າວແລ້ວຊິເຂົ້າ ບໍ່ເຂົ້າແລ້ວຊິເມືອ ມັນວ່າແນວນັ້ນ. ຕອບເຮົາ ເຮົາກໍບໍ່ໄດ້ເວົ້າເລີຍແຫຼະ. ຄືແມ່ເຮົາກໍບໍ່ໄດ້ຢາກໃຫ້ໄປບໍ່ມື້ນັ້ນ? ບໍ່ໃຫ້ມັນໄປນະ ບໍ່ໃຫ້ມັນໄປຈັກໜ້ອຍ. ໄທບ້ານນີ້ກໍໄປຈວບຢູ່ທາງຫັ້ນ ອັນພໍ່ອີນາຫັ້ນ ວ່າເມືອນະລຸງ ນ້ຳຫັ້ນເຕັມອ່າງແລ້ວ ບໍ່ມີບ່ອນຈະເຂົ້າ ມັນວ່າ. ເຮົາບໍ່ເມືອ ເຮົາຈະໄປເບິ່ງກ່ອນ ມັນວ່າແນວນັ້ນ. ໂອ້ ແລ້ວກໍພາກັນໄປ. ບ້ານນັ້ນມັນພາໄປ. ບາເບ້ຫັ້ນ. ໂອ້ຍ ຊີ້ແຫຼະ ຊີວິດຄົນເຮົາເນາະ ຍ້ອນວ່າບໍ່ມີນີ້ແຫຼະເນາະ. ເຈົ້າ ພາກັນໄປຫາເງິນຫາຄຳ ພີ່ນ້ອງເອີຍ. ແມ່ກໍໄດ້ ແຕ່ຊິວ່າຈັ່ງໃດພີ່ນ້ອງເນາະ ສຸດແຕ່ຕົນ ຄືທາງເມຍນີ້ກະຫາກະ 20 ປີ ອີກຢ່າງກະລູກຫັ້ນແຫຼະເນາະ. ລູກກະຫາກະ 2 ປີ ພີ່ນ້ອງເອີຍ ຜູ້ຢູ່ທ້ອງອີກກະ 3 ເດືອນ. ຄິດຮອດຢູ່ບໍ່ຊະ? ກໍຄິດຮອດຫັ້ນແຫຼະ. ນອນຫຼັບຢູ່ບໍ່ແຕ່ລະມື້? ບາງຄືນກໍບໍ່ຫຼັບ ບາງຄືນກໍຫຼັບນີ້. ຄືເອົາກັນມານີ້ຈັກປີແລ້ວຊະ? ໄດ້ 4 ປີ 5 ປີ. 4-5 ປີ. ແມ່ນ. ໂອ້ ຄືອັນ ເອົາກັນປີ 2022. 2022 ອັນນີ້ 26 ເນາະ. ແມ່ນ. 4 ປີເນາະ. ຄວາມຜູກພັນວ່າງ່າຍກໍຢູ່ກັນມາ 4-5 ປີ ກະແຕ່ງກັນຫຍັງກໍຮຽບຮ້ອຍເນາະ. ແມ່ນ ແຕ່ງກໍ ໂອ້ ເຮັດກອງກໍຮຽບຮ້ອຍ ຮຽບຮ້ອຍໝົດແລ້ວ. ແມ່ນ. ຢ້ານວ່າບ່າວສາວນະ ຢ້ານວ່າໝັ້ນໝາຍກັນໄວ້ຊື່ໆ. ລູກເຈົ້າຫາຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ຜູ້ຍິງ ລູກກໍໄດ້ມາຢູ່ເຮືອນ. ພາກັນເຮັດນາຢູ່ບໍ່ຊະແມ່ຕູ້? ເຮັດນາ. ເຮັດນາບໍ່? ເຈົ້າ. ອໍ ໄດ້ເຮັດໄຮ່ ບໍ່ໄດ້ເຮັດໄຮ່ ມີນາ ມີນາເຮັດໃຫ້ແມ່ເນາະ. ປີໜຶ່ງໄດ້ຈັກສອບ ປີໜຶ່ງ? ໄດ້ 40 50 ປະມານ 40-50 ສອບ. ກຸ້ມກິນຢູ່ບໍ່? ບໍ່ກຸ້ມ. ບໍ່ກຸ້ມຊ້ຳ. ຢູ່ກັນຈັກຄົນຊະເຮືອນ? ເຮືອນຫຼາຍຄົນມັນບໍ່ກຸ້ມກິນ. ແນ່ເນາະ ຫົກ ເຈັດຄົນບໍ ມີລູກມີຫຼານຫຼາຍ. ບັດນີ້ເວລາເຮັດແລ້ວບໍ່ມີຄົນໄປຊ່ອຍ ບັດເວລາກິນນະ ລູກຫຼານມາເຕັມໆເຮືອນເອິດ. ນັ້ນແຫຼະ ຕົວນັ້ນເນາະ. ຫຼັງຈາກທີ່ວ່າເພິ່ນຕິດຖ້ຳຕິດຫຍັງກໍບໍ່ໄດ້ຝັນ ບໍ່ໄດ້ຫຍັງບໍ່? ກໍຫາກຝັນ ຝັນແຕ່ກໍບໍ່ເຫັນໜ້າເຫັນໂຕແຈ້ງເນາະ. ເຄີຍຝັນເຫັນຢູ່? ແມ່ນ ແຕ່ບໍ່ແຈ້ງນະ ເຫັນໜ້າບໍ່ແຈ້ງ. ອໍ ຝັນ ໃນຄວາມຝັນນະເປັນແນວໃດຊັ້ນ ໃນຄວາມຝັນນະ? ກໍຝັນກໍບໍ່ຮ້າຍປານໃດ ກໍຝັນວ່າລາວຢູ່ນຳກັນນັ້ນແຫຼະ ຊວນໄປນີ້ໄປນັ້ນ. ເພິ່ນໄປຢູ່ນຳກັນກັບໝູ່ຜູ້ທີ່ວ່າເຂົ້າໄປຫັ້ນເນາະ. ແມ່ນ. ເອົາ ພີ່ນ້ອງເອີຍ ເພາະວ່າຫ້າຄົນ ແມ່ບໍ່ຝັນເຫັນເລີຍບໍ່? ບໍ່ຝັນເລີຍ. ຕັ້ງມັນໄປແລ້ວບໍ່ຝັນເລີຍ. ຄິດຮອດຢູ່ບໍ່ເຈົ້າກະ? ຄິດຮອດ. ຄິດຮອດກໍບໍ່ເຫັນໜ້າແລ້ວ. ເນາະ ລູກຊາຍ ມີລູກຊາຍຈັກຄົນ? ສອງສາມເທື່ອແລ້ວບໍ່ທຳ. ເຈົ້າມີລູກຊາຍຈັກຄົນຊະ? ເຈັດຄົນ. ມີລູກທັງໝົດເຈັດຄົນພຸ້ນນະ. ຜູ້ທີ່ວ່າຕິດຖ້ຳນີ້ຄົນທີເທົ່າໃດນີ້? ຄົນທີແປດ. ລູກຊາຍຫຼ້າເລີຍ. ບໍ່ ອັນນີ້ຄົນທີແປດ. ອ້າວ ມີຜູ້ຊາຍເຈັດ ຜູ້ຍິງ ຜູ້ຍິງໜຶ່ງ. ໂອ້ ລວມທັງໝົດນະ ລູກຫາແປດຄົນ. ໂອ້ ແມ່ເຖົ້າກໍຫຼົງແລ້ວເນາະ. 80 ປາຍແລ້ວ. 80 ປາຍພຸ້ນບໍ່? ແມ່ນ. 80 ປາຍ ແມ່ເຖົ້າ ແມ່ເຖົ້າ 90. ໂອ້ ລາວຫຼົງເບິດແລ້ວຊະເນາະ. ອາຍຸລາວກໍ ລາວວ່າ 60 ປາຍກີ້ນີ້. ໂອ້ 80 ປາຍ. ຄືວ່າແຫຼະ ອາຍຸຫຼາຍແດ່. ລູກແປດຄົນພຸ້ນນະ. ອີແມ່ຂຶ້ນຈັກເທື່ອລະ? ສອງເທື່ອລະ. ສາມເທື່ອ ຍັງກໍບໍ່ ຄືແບບເພິ່ນໄປເທື່ອໜຶ່ງນີ້ ເພິ່ນໄດ້ຫຼາຍຢູ່ບໍ່ຊະ? ບໍ່ ວ່າຫາກພໍກິນພໍໃຊ້ຢູ່ເຮືອນນີ້ແຫຼະ ເຂົາໄປ. ໄປເທື່ອໜຶ່ງກໍພໍ ບໍ່ ນຳໄມ້ບຣຽງເອງ ອອກລາວແລ້ວ ເລດຽມເພິ່ນຢູ່ ແຕ່ອັນພວກນ້ອງບໍ່ເຄີຍເຂົ້າໄປຈັກເທື່ອ ຫາກໍເຂົ້າໄປມື້ທຳອິດເທົ່າ ນັ້ນ. ແຕ່ວ່າຄົນອື່ນເຂົ້າໄປພໍໄດ້ໃຊ້ເນາະ. ແມ່ນ. ພໍໄດ້ເງິນອອກມາຊື້ປາແດກແປ້ງນົວ. ແມ່ນ. ເອົາຊະເນາະ. ຈັກຊິວ່າແນວໃດພີ່ນ້ອງເອີຍ. ສິ່ງທີ່ແບບວ່າເຈົ້າຕ້ອງການທີ່ສຸດຕອນນີ້ ຖ້າຫາກວ່າເລືອກໄດ້ນີ້ ຂໍໄດ້ນີ້ ເຈົ້າຢາກໄດ້ຫຍັງ ທີ່ວ່າຄິດວ່າມັນສຳຄັນຫັ້ນນະ? ຄົນມາຊ່ວຍນີ້ນະ. ຢາກໄດ້ຄົນມາຊ່ວຍ. ບໍ່ ຖ້າມື້ນີ້ເຮົາຢາກໄດ້ຄົນເຮົານີ້ແຫຼະ. ຢາກໄດ້ຜົວຄືນບໍ່? ຄວາມໝາຍ ໂອ້ ບໍ່ ສິ່ງສຳຄັນນອກຈາກຜົວຫັ້ນນະ ແບບວ່າຈຳເປັນ. ບໍ່ຮູ້ນຳເຂົາ ເຂົາຢາກຊ່ວຍຫຍັງກໍຊ່ວຍໄດ້ ຮັບໄດ້ທຸກຢ່າງນັ້ນແຫຼະ. ເນາະ ບໍ່ ແບບວ່າເຈົ້າຫັ້ນນະ ເຈົ້າຫາແບບ ຊິວ່າແນວໃດ ແຕ່ວ່າຕ້ອງການອີ່ຫຍັງທີ່ສຸດຫັ້ນນະ ຖ້າຫາກວ່າເລືອກໄດ້. ເລືອກໄດ້ ແລ້ວກໍລາວຈະໄດ້ແບບຄືບໍ່ ເຄື່ອງແບບເຄື່ອງໄປເຕະກ່ອນ. ອັນເຄື່ອງເດັກນ້ອຍຫັ້ນແຫຼະ. ຢາກໄດ້ເຄື່ອງເດັກນ້ອຍ. ແມ່ນ ເຄື່ອງເດັກນ້ອຍໃຫ້ລູກຕອນອອກກຳອອກຫຍັງນີ້ແຫຼະ. ໂອ້ ຢາກໄດ້ເຄື່ອງໄວ້ອັນອອກລູກເກີດລູກບໍ່? ແມ່ນ. ໂອ້ ເວລາເກີດລູກມັນບໍ່ມີ. ຄືເວົ້າງ່າຍໆ ກະຍັງບໍ່ມີເນາະ. ແມ່ນ. ເພາະວ່າລູກບາງຄົນ ພີ່ນ້ອງເອີຍ ທັງໄປຝາກທ້ອງ ຝາກທ້ອງເທື່ອໜຶ່ງກໍບໍ່ໄດ້ໜ້ອຍເນາະ. ໄດ້ເຄື່ອງເດັກນ້ອຍ ພີ່ນ້ອງເອີຍ ໄວ້ເຄື່ອງໄວ້ເກີດລູກວ່າຊັ້ນຊະເນາະ ເປັນຜ້າອອກຜ້າອ້ອມ ຜ້າຜອກຜ້າແພບໍ? ໂດຍ. ເຮືອນອັນເຈົ້າທາງພຸ້ນຫັ້ນເດຊະ ຫຼັງໃຫຍ່ບໍ່ຊະ? ບໍ່. ຊ່ຳບໍ່ນີ້? ກະຫຼັງນ້ອຍນີ້ແຫຼະ. ນ້ອຍກວ່ານີ້ອີກບໍ່? ກະສ່ຳນີ້ແຫຼະ. ປະມານສ່ຳນີ້ເນາະ. ແມ່ນ. ປະມານສ່ຳເຮືອນນີ້ ເພິ່ນເອີ້ນຫຍັງກໍ ແມ່ຍ່າ. ນອກຈາກເຄື່ອງເກີດລູກ ແລ້ວກໍມີຫຍັງອີກບໍ່ ທີ່ວ່າຢາກໄດ້ຫັ້ນນະ ທີ່ວ່າສຳຄັນສຸດໆ ເຈົ້າຄິດວ່າ ເປັນລົດເປັນເຮືອນມີໃຊ້ຢູ່ບໍ່? ສະ ລົດກໍມີຂີ່ບໍ່? ມີແຕ່ຄັນດຽວ. ອໍ ເອົາ ພີ່ນ້ອງເອີຍ ຖືວ່າຄ່ຳມືດມາ ມືດມາເນາະ. ເອົາ ຈັ່ງໃດກໍມີແຕ່ວ່າສູ້ໆເດີຊະເດີ. ໂດຍ. ແມ່ ແປັບໜຶ່ງ ບໍ່ມີຫຍັງມາຝາກພີ່ນ້ອງ ເພາະນ້ອງບັດໄຊກໍມາພີ້ ມາດ້ວຍໃຈພີ່ນ້ອງເນາະ. ມີແຕ່ວ່າເອົາເງິນໄວ້ໃຫ້ຊື້ປາແດກແປ້ງນົວເດີ ເງິນເຮົາເອງເດີ. ໂດຍ ຂອບໃຈ. ໂດຍ ສູ້ໆເດີ ຈັ່ງໃດກໍເດີ ໂດຍ ແມ່ຕູ້ກໍສູ້ໆເດີ. ເຈົ້າ. ດຽວຊິເຂົ້າມາຢ້ຽມດູຢູ່ດອກ ມື້ອື່ນກໍຍັງຊິເຂົ້າມາຢູ່ເດີ. ເຈົ້າ. ເລື່ອງຕົວຈິງພີ່ນ້ອງເອີຍ ເພາະວ່າເຮົາກໍຍັງບໍ່ໄດ້ກັບດອກ ພຸ້ນແຫຼະ ປະມານສີ່ຫ້າມື້ ວ່າທິດໜຶ່ງພຸ້ນແຫຼະ ບາງເທື່ອກໍໄດ້. ປາຕິຫານມີຈິງນີ້ກວ່າເນາະ. ໃຫ້ເພິ່ນພາກັນຈັບມືກອດຄໍກັນອອກມາມື້ອື່ນນີ້ ໂອ້ຍ ຄືຊິ ຄົນທັງໂລກກໍຄືຊິແບບດີໃຈເນາະ ດີໃຈ ທາງຄອບຄົວກໍຄືຊິແບບ ກວ່າຮອດຖືກເລກພຸ້ນແຫຼະເນາະ. ແມ່ນ. ກວ່າຮອດຖືກເລກພຸ້ນແຫຼະພີ່ນ້ອງເອີຍ ເພາະວ່າສຳຄັນສຸດໆແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍພາວະນາໃຫ້ເພິ່ນປອດໄພພີ່ນ້ອງເນາະ ຂໍໃຫ້ປາຕິຫານມີຈິງ. ຈັ່ງໃດກໍ ໄປ ດຽວເຮົາເອົາໄປພັກກ່ອນບາດນີ້ເດີ. ເອົາ ພັກອັນນັ້ນກ່ອນ. ໂດຍ ຂອບໃຈຫຼາຍໆ. ສູ້ໆ ໂດຍ ນຳຫຼານ. ໂດຍ ໂດຍ ໄປພີ່ນ້ອງເອີຍ ດຽວນ້ອງບັດໄຊກໍຊິໄດ້ອອກໄປພັກຜ່ອນກ່ອນບາດນີ້ເດີ. ລືມໄມ້ແລ້ວ. ໂອເຄ ຂອບໃຈ. ດຽວມື້ອື່ນຄ່ອຍວ່າກັນໃໝ່ ວ່າຊິເອົາແນວໃດຕໍ່ພີ່ນ້ອງເນາະ. ເອົາ ສຳລັບຄລິບນີ້ພີ່ນ້ອງເອີຍ ທາງນ້ອງບັດໄຊກໍມາສຳພາດທາງເອື້ອຍເພິ່ນຄັ້ງແລກພີ່ນ້ອງເນາະ. ໄປ ໄປ ພີ່ນ້ອງ ໄປ. ໂອເຄເດີພີ່ນ້ອງເດີເນາະ ກັບບັນຍາກາດຢູ່ໜອງແຈ້ງເນາະ ປະມານນີ້ພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນທ່ານໃດຢາກຊ່ວຍເຫຼືອ ກະຍິນດີພີ່ນ້ອງເນາະ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ວຍເຫຼືອທາງຄອບຄົວສາວນະ ລືມເພິ່ນອີກແລ້ວ ລືມຊື່ເພິ່ນອີກແລ້ວພີ່ນ້ອງເນາະ ຂໍໂທດຂໍອະໄພນຳ. ກໍຕິດຕໍ່ຫາທາງນ້ອງບັດໄຊໄດ້ເນາະພີ່ນ້ອງເນາະ. ນີ້ກໍເປັນເຮືອນຊານຂອງຜົວເພິ່ນພີ່ນ້ອງເນາະ ເຮືອນແມ່ຍ່າຊັ້ນຊະ. ໄປ ມີແຕ່ວ່າສຳລັບຄລິບນີ້ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເອີຍ. ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈ. ຝາກຕິດຕາມເບິ່ງຕອນຕໍ່ໄປເນາະ ໃຫ້ທາງທີມງານເຮົາແດ່ພີ່ນ້ອງເອີຍ. ໂດຍ ສຳລັບຄລິບນີ້ໄປກ່ອນແລ້ວ ສະບາຍດີ.